ສະຫວັດດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງເມືອງໄທ. ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບຂອງຄຸນພິມທຸກຄົນ. ມັນສຸດຍອດຈິງໆກັບການສ້າງກຳແພງ ພະທຳກຳແພງຢູ່ທີ່ປະເທດໄທທຸກຄົນ ຢູ່ທີ່ແນວຊາຍແດນນັ້ນເອງ. ນີ້ກໍອາດຈະເປັນອີກຕື່ມສິ່ງໜຶ່ງທີ່ບ່າວພິມບໍ່ເຄີຍຮູ້ເຄີຍເຫັນມາກ່ອນວ່າພະໄທຈະທຳກຳແພງໄດ້ຂະໜາດນີ້ທຸກຄົນ ແລ້ວກໍໃຊ້ງານໄດ້ຈິງ ຊ່ວຍທະຫານໜ້າໜຽວຢູ່ທີ່ຕາມບໍລິເວນຊາຍແດນທຸກຄົນ. ນັ້ນກໍຄືກຳແພງພະທຳທຸກຄົນ ພະທຳຈິງໆທຸກຄົນ ລົງມືທຳໂດຍຕົວເອງນະ ພະຢູ່ທີ່ປະເທດໄທ. ບໍ່ເຄີຍຮູ້ບໍ່ເຄີຍເຫັນຢູ່ທີ່ໄໜມາກ່ອນ ເຫັນຢູ່ທີ່ປະເທດໄທເທົ່ານັ້ນນະ ກັບການລົງມືທຳຂອງພະຫຼາຍໆຮູບທີ່ວ່າຊ່ວຍກັນນະທຸກຄົນ ປະສົມປູນ ເທປູນ ທຳກຳແພງສຳເລັດຮູບອອກມາ ໄປຊ່ວຍປ້ອງກັນແນວຊາຍແດນ ແລະ ທີ່ສຳຄັນທຸກຄົນ ກຳແພງນີ້ສາມາດປ້ອງກັນອາວຸດໄດ້ຈິງ. ດຽວເຮົາໄປເບິ່ງຄລິບກັນທຸກຄົນ ໄປ ມາຊົມຄລິບແລກກັນກ່ອນທຸກຄົນ. ຈຸດແລກກໍຄືເປັນກຳແພງທີ່ວ່າທະຫານຊາຍແດນ ແລ້ວກໍທະຫານຊ່າງພ້ອມກັບຊາວບ້ານຊ່າງຂອງຢູ່ທີ່ໃກ້ຊາຍແດນນັ້ນແຫຼະທຸກຄົນ ຊ່ວຍກັນສ້າງທຸກຄົນ. ນີ້ຄືຈຸດແລກນີ້ກໍຄືເປັນກຳແພງທີ່ວ່າສ້າງໂດຍກ້ອນອິດ ແລ້ວກະຄອນກຣີດອາໄລທຳໄມນີ້ແຫຼະທຸກຄົນ ທົ່ວໄປ ແບບປົກກະຕິທົ່ວໄປ. ແຕ່ຄລິບທີ່ຈະໃຫ້ທຸກຄົນໄດ້ເບິ່ງກໍຄືອາດຈະພິເສດໜ້ອຍໜຶ່ງ ກໍຄືເປັນກຳແພງທີ່ວ່າພະທຳນະທຸກຄົນ. ມາທຸກຄົນເບິ່ງຈຸດແລກກັນກ່ອນ. ຈຸດນີ້ກໍສ້າງເສັດເປັນທີ່ຮຽບຮ້ອຍແລ້ວກັບແນວຊາຍແດນທີ່ວ່າກັ້ນໂດຍກຳແພງສູງຫຼາຍເມດກັນເລີຍທຸກຄົນນະ ລະຫວ່າງຊາຍແດນໄທກັບຂ້າງບ້ານທຸກຄົນ. ນີ້ກໍບ່າວພິມຍອມຮັບເລີຍວ່າ ໂອ້ໂຫ ທຳອອກມາໄດ້ສຸດຍອດຫຼາຍ ແລ້ວກໍສວຍງາມຫຼາຍທຸກຄົນ. ນີ້ ເຮົາມາເບິ່ງແບບໃກ້ໆທຸກຄົນ. ກຳແພງທີ່ທຸກຄົນເຫັນນີ້ກໍເປັນການຮ່ວມແຮງຮ່ວມໃຈກັນ ລີບສ້າງລີບເສັດນະທຸກຄົນ. ດ້ານລ່າງກໍຈະເປັນຜະໜັງແບບຝາຜະໜັງຄອນກຣີດນະທຸກຄົນ ແລ້ວກໍຈະເປັນຕົງກາງນັ້ນຈະເປັນຊ່ອງວ່າງເປັນເຫຼັກນະ ເຫຼັກ ແລ້ວກໍດ້ານບົນທຸກຄົນ ຮົ້ວລວດໜາມ ຮົ້ວລວດໜາມທີ່ແຫຼມຄົມນະ ຮັບຮອງວ່າຂ້າງບ້ານປີນກຳແພງຂຶ້ນມາບໍ່ໄດ້ແນ່ນອນນະທຸກຄົນ. ແລ້ວກໍສູງຫຼາຍ ອັນນີ້ກໍໜ້າຈະແມ່ນ 5-6 ເມດພຸ້ນແຫຼະທຸກຄົນ ຕາມເທົ່າທີ່ດູ ເພາະວ່າຄວາມສູງທຸກຄົນ. ແລ້ວກໍເປັນກຳແພງທີ່ວ່າໜາແໜ້ນຫຼາຍນະ ປິດກັ້ນແບບຕາຍໂຕເລີຍ. ຕໍ່ໄປກໍຈະບໍ່ໄດ້ເຫັນໜ້າກັນແລ້ວນະ ລະຫວ່າງຊາຍແດນໄທກັບຂ້າງບ້ານທຸກຄົນ ເພາະວ່ານີ້ກໍສ້າງມາ ໂອ້ໂຫ ຫຼາຍຮ້ອຍກິໂລເລີຍທຸກຄົນ. ນີ້ລວດໜາມຄົມໆແບບນີ້ເລີຍ ທີ່ວ່າເຂົາໃສ່ເຂົ້າໄປໃນບ້ານ ດ້ານບົນນະທຸກຄົນ. ເປັນລວດໜາມທີ່ແບບ ໂອ້ໂຫ ຄົມຈິງໆທຸກຄົນ. ນີ້ຈະສັງເກດເຫັນມີຫຼັກແດນທຸກຄົນ. ອັນນີ້ກໍມີທະຫານຂ້າງບ້ານທຸກຄົນເຂົ້າມາສັງເກດການອັນຫຍັງຈັກຢ່າງນີ້ແຫຼະ ກໍຖືວ່າມາສອດແນມນະທຸກຄົນ. ຕົງນີ້ກໍອາດຈະຄົງຈະເປັນປະຕູນະ ເພາະວ່າມີຊ່ອງວ່າງຈຸດໜຶ່ງທີ່ວ່າຫຼາຍຄົນສົງໄສວ່າຈົ່ງທຳວ່າງປະຕູຕົງນັ້ນໄວ້ທຳໄມ ທຳໄມໄມ່ປິດໄປເລີຍນະ ກໍອາດຈະມີເຫດຜົນທຸກຄົນ. ນີ້ມີຜູ້ໃຫຍ່ຈາກຝັ່ງໄທເຂົ້າມາດູ ສັງເກດການມາດູ ຫຼັງຈາກທີ່ວ່າສ້າງເສັດນະ ກຳແພງຈຸດນີ້ກໍອາດຈະສ້າງອີກຕື່ມ ແລ້ວເສັດແລ້ວກໍອາດຈະສ້າງຕື່ມຫຼາຍຈຸດກັນເລີຍທຸກຄົນ ເພາະວ່າແປັບດຽວນະ ເພາະວ່າມີການສ້າງທຸກວັນທຸກວັນເລີຍ. ມີທັງທະຫານຫຼາຍນາຍເລີຍທຸກຄົນທີ່ວ່າໄປຊ່ວຍດູ. ນີ້ທຸກຄົນ ພະລັງທີ່ຍິ່ງໃຫຍ່ຂອງພະໄທ ແລ້ວກໍທະຫານຊາຍແດນ ຊ່ວຍກັນສ້າງກຳແພງປິດກັ້ນຊາຍແດນໄທໄດ້ສຳເລັດທຸກຄົນ. ຕໍ່ໄປກໍຄົງຈະ ພີ່ນ້ອງຊາວໄທຢູ່ໃກ້ນັ້ນກໍໄປເດີນລຽບຊາຍແດນໄດ້ສະບາຍເລີຍນະທຸກຄົນ. ນີ້ເດີນລຽບແນວແບບນີ້ເລີຍ ເພາະວ່າປິດກັ້ນໄວ້ແລ້ວ ບໍ່ເຫັນໜ້າກັນແລ້ວ ແລ້ວກໍບໍ່ຮູ້ວ່າອີກຕື່ມຝັ່ງໜຶ່ງມີອະໄລເກີດຂຶ້ນນະ. ນີ້ກຸງສະຫຍາມນະທຸກຄົນ ແລ້ວກໍຂຽນວ່າສະຫຍາມ ກໍຄືເປັນຫຼັກເຂດແດນທີ່ວ່າສ້າງເສັດຮຽບຮ້ອຍແລ້ວທຸກຄົນ. ຈະມີທະຫານຢືນປະຈຳການເປັນຈຸດເປັນຈຸດນະ ເປັນທະຫານພານ. ນີ້ແຫຼະທຸກຄົນ ຄລິບແລກກໍໃຫ້ທຸກຄົນເບິ່ງຈຸດນີ້ກ່ອນ ທີ່ວ່າມີການສ້າງສຳເລັດໄປແລ້ວນະທຸກຄົນ ຖືວ່າຍາວຢຽດກັນເລີຍ. ນີ້ຄືການຮ່ວມແຮງຮ່ວມໃຈກັນຂອງພີ່ນ້ອງຊາວໄທ ແລະກໍຫຼາຍໆໜ່ວຍງານທຸກຄົນຊ່ວຍກັນສ້າງອອກມາ ຖືວ່າລ່າສຸດສົດໆຮ້ອນໆກັນຮຽບຮ້ອຍໄປແລ້ວນະ ຖືວ່າເກັ່ງຫຼາຍກັບການສ້າງແບບ ໂອ້ໂຫ ຕາມຄວາມຮຽກຮ້ອງຕ້ອງການຂອງພີ່ນ້ອງຊາວໄທ. ແລະນີ້ທຸກຄົນນະ ກຳແພງພະທຳມາແລ້ວທຸກຄົນ. ມີພະຫຼາຍຮູບເລີຍທີ່ວ່າມາຊ່ວຍທຳພິທີ ເພາະວ່າກຳແພງນີ້ກໍມີການເທແບບສຳເລັດຮູບມາແລ້ວທຸກຄົນ ສູງປະມານຈັກ 3 ເມດນີ້ແຫຼະ. ເປັນແທ່ງຄອນກຣີດຂະໜາດຍັກເລີຍນະ ຍົກໂດຍລົດເຄນນະ ເອົາລົງຈາກລົດຂົນມາທຸກຄົນ. ນີ້ເປັນເໝືອນກັບວ່າແທ່ງຄອນກຣີດທີ່ວ່າຫຼໍ່ມາແລ້ວ ສຳເລັດຮູບແລ້ວ ແລ້ວກໍມີການຂົນມາ ແລ້ວກໍມີການເອົາມາທຳຢູ່ທີ່ ແນວຊາຍແດນເລີຍກໍມີນະ ຫຼາຍຈຸດກັນເລີຍທຸກຄົນ. ອັນນີ້ຄືກຳແພງພະທຳ ຜ່ານມາບ່າວພິມກໍເຄີຍທຳຖະໜົນພະທຳມາແລ້ວ ຄິດວ່າມີແຄ່ຖະໜົນພະທຳ ແຕ່ວ່າລ່າສຸດນີ້ກໍຄືມີກຳແພງພະທຳທຸກຄົນ. ເຫັນບໍ່ ພະທຳຈິງໆ ພະຫຼາຍຮູບເລີຍທີ່ວ່າມາຊ່ວຍກັນທຳທຸກຄົນນະ ແລ້ວກໍໃຊ້ລົດເຄນຍົກ ຍົກຍໍຂຶ້ນມາທຸກຄົນ. ນີ້ ຈຸດທີ່ວ່າຂົນແບບແທ່ງຄອນກຣີດຂຶ້ນໄປລຳບາກ ກໍຈະມີການເອົາຮູບແບບຮູບຊົງທີ່ວ່າສຳເລັດຮູບນີ້ທຸກຄົນ ເປັນໂຄງເຫຼັກນະ ມາຕິດຕັ້ງ ແລ້ວກໍໃສ່ເຫຼັກເຂົ້າໄປ ເທຄອນກຣີດເຂົ້າໄປ ເພາະວ່າການຂຶ້ນແຕ່ລະແທ່ງ ແຕ່ລະຊິ້ນນີ້ກໍຖືວ່າໃຊ້ເວລາພໍສົມຄວນນະທຸກຄົນ. ພໍເສັດມາກໍຈະເປັນແທ່ງຄອນກຣີດທີ່ສາມາດກັນກະສຸນໄດ້ ຫຼືວ່າກັນອາວຸດໄດ້ແບບໜາໆແບບນີ້ເລີຍ. ແລ້ວກໍມີຫຼວງປູ່ເພິ່ນມາໃສ່ຄາຖາບໍ ແລ້ວກໍໃສ່ຢັນຂຽນອະໄລສັກຢ່າງແຫຼະລົງໄປເພື່ອປ້ອງກັນ ແລ້ວກໍມີການຂຽນຈຳນວນວັນທີເດືອນປີນະ. ນີ້ຄືກຳແພງພະທຳທີ່ສາມາດປ້ອງກັນອາວຸດໜັກໆໄດ້ຈາກຝ່າຍຕົງຂ້າມທຸກຄົນ. ເຫັນບໍ່? ພະເພິ່ນກໍມາໃຫ້ພອນ ແລ້ວກໍຂຽນຢັນໃສ່ກຳແພງນະທຸກຄົນ. ອັນນີ້ກໍອາດຈະສ້າງຂວັນກຳລັງໃຈໃຫ້ກັບທະຫານໜ້າແນວໄດ້ພໍສົມຄວນທຸກຄົນ ກັບສິ່ງທີ່ວ່າເກີດຂຶ້ນ ແລ້ວກໍຊ່ວຍປ້ອງກັນ. ຕໍ່ໄປກໍຄົງຈະເຂົ້າມາຊາຍແດນໄທກໍລຳບາກແລ້ວນະ ເພາະວ່າມີການສ້າງກຳແພງຫຼາຍຈຸດກັນເລີຍ ແລ້ວກໍສູງ ກ່ອນຊິຂ້າມມາໄດ້ກໍ ໂອ້ໂຫ ລຳບາກແນ່ນອນນະ ຫຍຸ້ງຍາກແນ່ນອນຕໍ່ໄປນີ້. ນີ້ ມີການລົງຢັນເຂົ້າໄປທຸກຄົນນະ. ອັນນີ້ຄືສອງເຫດການ ແລ້ວກໍສອງຈຸດທີ່ວ່າມີການສ້າງເສັດສຳເລັດໄປແລ້ວທຸກຄົນ ແລ້ວກໍຍັງຄົງສ້າງດຳເນີນການຢ່າງຕໍ່ເນື່ອງນະ. ຢາກໃຫ້ທຸກຄົນໄດ້ຮູ້ ເພາະວ່າມີການທຳທຸກວັນກັນເລີຍນະ. ຖ້າວ່າວັນໃດແບບຝົນບໍ່ຕົກນະ ນີ້ເສດເຫຼັກ ບໍ່ແມ່ນເສດເຫຼັກ ໂຄງເຫຼັກ ໂຄງເຫຼັກ ເຫຼັກເສັ້ນທີ່ວ່າໃສ່ເຂົ້າໄປກໍຫຼາຍກັນເລີຍທຸກຄົນ. ກໍມີທະຫານພຣານທີ່ວ່າມາຊ່ວຍອີກຕື່ມແຮງໜຶ່ງ ເປັນແຮງຫຼັກເລີຍແຫຼະ ໃນການຂົນຄອນກຣີດຂຶ້ນດ້ານບົນນະ ເທເຂົ້າໄປທຸກຄົນ. ແລ້ວກໍແກະແບບອອກມາ ເປັນເໝືອນກັບແບບ ເໝືອນກັບເປັນແບບສຳເລັດຮູບ ເປັນແທ່ງເຫຼັກນະທຸກຄົນ ເປັນເຫຼັກແຜ່ນໆ ແລ້ວກໍປະກອບກັນ ແລ້ວກໍໃສ່ເຫຼັກເສັ້ນເຂົ້າໄປ ເທຄອນກຣີດເຂົ້າໄປໜາໆກັນເລີຍ. ຄວາມໜານີ້ກໍແມ່ນ 30 ເຊັນບໍ 20-30 ເຊັນປະມານນີ້ແຫຼະ ໜາແຮງ ພໍສາມາດປ້ອງກັນອາວົງອາວຸດໄດ້ທຸກຄົນ. ນີ້ ພໍສ້າງເສັດຫຼາຍທີ່ແລ້ວກໍ ໂອ້ໂຫ ທຸກຄົນເຫັນບໍ່? ສູງແຮງ ປະມານ 3 ເມດ ສູງເລີຍທຸກຄົນ. ໂອ້ໂຫ ໜາແຮງພີ່ນ້ອງ. ແລ້ວກໍມີການຖ່າຍຮູບເປັນທີ່ລະລຶກນະ ຈາກພະ ແລ້ວກໍທະຫານທີ່ວ່າປະຈຳຢູ່ໜ້າແນວທຸກຄົນ. ອັນນີ້ກໍ ຕໍ່ໄປກໍພີ່ນ້ອງຊາວໄທຢູ່ໃກ້ບໍລິເວນຊາຍແດນໄດ້ເຫັນກໍຄົງຈະດີໃຈລະນະ ຊື່ນອົກຊື່ນໃຈກັນແລ້ວ ເພາະວ່າສ້າງໄດ້ຫຼາຍກິໂລກັນແລ້ວນະ. ນີ້ ລົດແມັກໂຄກໍມາຊ່ວຍຕື່ມແຮງໜຶ່ງທຸກຄົນ ມາຊ່ວຍສ້າງຕື່ມແຮງໜຶ່ງ ເພາະວ່າຕ້ອງໄດ້ຍົກແທ່ງຄອນກຣີດແບບນີ້ເລີຍນະ ມາລຽງກັນເປັນກຳແພງ ແລ້ວກໍເສີມເຫຼັກເຂົ້າໄປ ໃຫ້ຍຶດກັນແບບໜາແໜ້ນທຸກຄົນ. ໂອ້ຍ ບ່າວພິມຂໍຊື່ນຊົມຈາກໃຈຈິງນະ ກັບພະໄທທີ່ວ່າ ນອກຈາກຈະຊ່ວຍອີກຕື່ມແຮງຫຼັກແລ້ວ ກໍຄືການສ້າງຖະໜົນ ເປັນຖະໜົນພະທຳ ຕໍ່ມາກໍເປັນກຳແພງພະທຳ. ໂອ້ໂຫ ທຳໄດ້ທຸກຢ່າງນະທຸກຄົນ. ຊື່ນຊົມຈິງໆນະວ່າເກັ່ງແຮງ ພະທຳນອກຈາກເປັນທີ່ເພິ່ງຂອງປະຊາຊົນແລ້ວ ກໍຍັງສາມາດເປັນແຮງຫຼັກໃນການສ້າງຊ່ວຍຊາຍແດນໄທອີກຕື່ມແຮງໜຶ່ງທຸກຄົນ ແຮງສຳຄັນເລີຍນະ. ເປັນໄອເດຍທີ່ແບບໂຄດດີເລີຍກັບການສ້າງກຳແພງສຳເລັດຮູບ ແລ້ວມາຍົກວາງ ຍົກວາງຊະແບບນີ້ ກໍຖືວ່າແລ້ວໄວ ສຳເລັດໄວນະທຸກຄົນ. ຂອບຄຸນຫຼາຍໆທຸກຄົນນະ ດຽວບ່າວພິມຈະອັບເດດໃຫ້ເບິ່ງໄປເລື້ອຍໆ ຊ່ວຍເປັນກຳລັງໃຈໃຫ້ບ່າວພິມແດ່ ແລ້ວກະຂໍໃຫ້ທຸກຄົນສຸຂະພາບກາຍແຂງແຮງຄືເກົ່າທຸກຄົນນະ. ເຈີກັນຄລິບຕໍ່ໄປເດີ ຂອບຄຸນຫຼາຍໆ.